ຄັບ ສະບາຍດີເນາະທຸກຄົນເນາະ ທຸກຄົນເພື່ອນໆເນາະ ມື້ນີ້ກໍມາຕັກນ້ຳໃສ່ຫ້ອງນ້ຳເນາະ ຕັກນ້ຳ ນ້ຳທຳມະຊາດເລີຍ ນ້ຳຫ້ວຍບ້ານເຮົາເອງເນາະ. ຕັກນ້ຳ ຕັກນ້ຳ. ຖ່າຍຕົງນັ້ນ ຖ່າຍຕົງນັ້ນ ຕັກນ້ຳ ຕັກນ້ຳເນາະ ກ້ອງເຂົາຈຶ່ງໄດ້ ກ້ອງເຂົາຈຶ່ງໄດ້ ປາດໄດ້ ເພາະນ້ອງນ້ຳອີກອ່ະ. ມັນຊິເຕັມແລ້ວເນາະ. ມັນຊິເຕັມຮຽບຮ້ອຍແລ້ວ ນ້ຳມັນຈົນເຫຍເນາະ. ເອົາຄ່ະ ເຮີ້ຍ ເດັກ ເດັກໝູກກ້ອຍ ລົດເນາະ ມາສະຕາດລົດເນາະ ສະຕາດລົດ ສະຕາດລົດ. ເຈົ້າເລັ່ງແລ້ວບໍ່? ເລັ່ງແລ້ວ. ເອົາສະຕາດແຮງໆເລີຍ ຕິດເສີຍເນາະ. ຫົວເຂົ້າ ເອົາເຂົ້າຄອກເນາະ. 10 ນາທີພໍດີ. ພັກ ພັກໄວ້ ໄປເລີຍ. ໄປໃສ່ຫຼັງອີກ ຮະ ຫຼັງອີກລືມໄດ້. ໂອ້ຍ. ໄປຖ່າຍລົດ ເອົາບັດ ເອົາບັດ. ເນາະ ຕອນນີ້ກໍຮອດຫ້ອງນ້ຳແລ້ວເນາະ ມາເອົາໃສ່ຫ້ອງນ້ຳ ນ້ຳຫ້ອງນ້ຳເຕີມເນາະ ເພາະວ່າມັນບໍ່ມີນ້ຳປະປາເນາະ. ມາໃສ່ຫ້ອງນ້ຳເຕີມ ນ້ຳຫ້ອງນ້ຳເຕີມເນາະ ມາເຕີມນ້ຳຫ້ອງນ້ຳ. ໄອ້ທີ່ເລືອກມັນ. ນ້ຳໃກ້ ໃກ້ຊິເຕັມແລ້ວເນາະ ໃກ້ຊິເຕັມພື້ນແລ້ວ. ເຕັມ ຖ່າຍເລີຍ. ຕົວນີ້ກໍເອົາກະພຸຍລົງເນາະ ຕົວນີ້ກໍເອົາລົງ. 3 ນາທີເອົາລົງເນາະ.